ເວລາທີ່ແບບວ່າຂອງນ້ອງເພິ່ນນະ ແບບວ່າຢາກໃຫ້ອ້າຍອະທິບາຍວ່າ ມັນດີຮອດຂັ້ນໃດຂັ້ນໃດຫັ້ນນະ. ຈັກເດືອນແລ້ວເນາະ ແຕ່ຜ່າ 5 ເດືອນ 5 ເດືອນ 5 ເດືອນແລ້ວ ມີແຕ່ວ່າແນວນີ້ເນາະ. ແມ່ນ. ຄັນເຮົາຊິພາເຂົາໄປກວດກ່ອນ ກໍຄືສ່ອງໄຟຫັ້ນແຫຼະ ເບິ່ງຕາມຕົວຈິງວ່າມັນເປັນແນວໃດແນວໃດເນາະ. ໂດຍ. ວ່າມັນພໍເອົາເຫຼັກອອກໄດ້ບໍ່ ຫຼືວ່າຍັງເນາະ. ກວດ ກວດແລ້ວອ້າຍຈັ່ງຊິອອກມາອະທິບາຍອີກທີເນາະ. ແມ່ນ ແລ້ວຊິມີທ່ານໝໍສະເພາະກະດູກດອກ. ໄປ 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 ໄປເລີຍ. ໄປ ໄປ. ເຫັນປິ່ນລົດ ຄືວ່າເປັນຕາມ່ວນຜູ້ໜຶ່ງ. ຈັກພັນເກາະ? 10. ໂອເຄ ຂອບໃຈ ຂອບໃຈ. ໄປ ໃຄແນ່ແຕ່ມີອ້າຍເພິ່ນຜູ້ໃຈດີ ເພິ່ນຜູ້ຮູ້ຈັກເນາະ ງ່າຍ. ມີຄົນແນະນຳງ່າຍແຫຼະ. ຄັນມາແລ້ວ ໂອ້ຍ ເພື່ອແລ່ນເອງມັນບໍ່ງ່າຍເນາະ. ເພື່ອນັ່ງລໍຄິວນີ້ເນາະ. ເປັນຄົນພິເສດອະໄລສັກຢ່າງເນາະ. ນັ່ງແຕ່ນັ່ງລໍ ນັ່ງລໍ. ມີແຕ່ອັນຜ່ານແທ້ໄວລຸ້ນແທ້ນີ້ເນາະ. ແມ່ນໆ. ຍັງບໍ່ເຖົ້າ ເຮົາບໍ່ແອນຈັກຄົນເນາະ. ບໍ່ແອນເຖົ້າກວ່າຫຼາຍເທົ່າ. ຮະ? ບໍ່ແອນເຖົ້າກວ່າຫຼາຍເທົ່າ. ແມ່ນບໍ່ນ້ອງແຕ? ບໍ່ແອນເຖົ້າກວ່າ ບ່າວບອດຍັງໜຸ່ມກວ່າຢູ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ອ້າວ ບາດນີ້ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກໍສະບາຍດີເດີ ສະບາຍດີເບິດທຸກຄົນເດີ. ສະບາຍດີ. ເອົາເນາະ ຕອນນີ້ກໍເຂົ້າມາຮອດໃນເມືອງແລ້ວເນາະ ບ່າວແອນ. ແມ່ນ. ໃກ້ຊິຮອດໂຮງພະຍາໝໍແລ້ວ. ແມ່ນບໍ່ ໂຮງພະຍາໝໍ? ແມ່ນໆໆ ແມ່ນບໍ່ ໃກ້ຊິຮອດໂຮງບານແລ້ວ ເວົ້າພາສາລາວນີ້ໂຮງໝໍເນາະ. ຕອນນີ້ກໍໄດ້ ກ່ອນອື່ນນີ້ໄປຮອດນີ້ຊິເຮັດແນວໃດກ່ອນ ບ່າວແອນ? ເຮັດແນວໃດກ່ອນນ້ອງແຕ? ເອົ້າ ເຮັດແນວໃດກ່ອນ? ຕ້ອງຖາມຄົນໄຂ້ແຫຼະເນາະ. ກ່ອນອື່ນກໍຜູ້ແລກເຮົາກໍໄປບ່ອນທີ່ເພິ່ນແນະນຳພຸ້ນແຫຼະ. ໂອ້. ຕອນແລກໆ ວ່າເພິ່ນ ຂັ້ນຕອນແລກນີ້ເພິ່ນຕ້ອງເອົາແນວຮັດແຂນຫັ້ນນະ ຍັງວ່າລືມເລີຍ. ຮະ? ກວດຄວາມດັນນະບໍ່? ຄວາມດັນ ວັດຄວາມດັນພີ່ນ້ອງເອີຍ. ເອົາ ຄວາມດັນ. ເປັນໄດນ້ອງແຕ ຖ້າຂີ່ລົດບໍ່ໄດ້ເຄື່ອງກໍດອກວ່າເຈັບແຂ້ງເຈັບຂາ. ຫຼັງຈາກນັ້ນເພິ່ນກໍຈະແນະນຳໃຫ້ເຮົາໄປຫ້ອງນັ້ນຫ້ອງນີ້ ເພາະວ່າເຮົາບອກເຂົາວ່າ ເຂົາຊິຖາມວ່າມາຫຍັງເນາະ. ແມ່ນໆ. ເປັນຫຍັງມານະ ຄວາມໝາຍນະ. ແລ້ວບ່າວແອນກໍບອກວ່າ ເຈັບທ້ອງໄດ້ລູກ. ໂອ້ຍ ໂທດ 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 ເວົ້າຫຍອກບ່າວແອນ. ບອກເພິ່ນວ່າແນວໃດບ່າວແອນ? ແລະນ້ອງແຕກໍບອກວ່າ ນ້ອງແຕນະເປັນຄົນໄຂ້ແຕ່ກ່ອນ ເຄີຍມາຜ່າຕັດຕາມເຫຼັກໃສ່ຂາ ແລະທີນີ້ນ້ອງແຕວ່າຢາກມາກວດຄືນວ່າມັນດີສ່ຳໃດສ່ຳໃດນັ້ນແຫຼະ. ເພາະວ່າຢາກຮູ້ ຕັ້ງແຕ່ເກີດອຸບັດຕິເຫດມາກະຍັງບໍ່ໄດ້ເຄີຍມາກວດຄືນຈັກເທື່ອ. ໂດຍ ໂດຍ ໂດຍ. ມັນແພງບໍ່ ບ່າວແອນ ເຈົ້າວ່າ? ໂຕນີ້ບ່າວແອນກໍຍັງບໍ່ຮູ້ເດີພີ່ນ້ອງເອີຍ. ຕັ້ງແຕ່ໄດ້ ຖ້າຜູ້ເຄີຍມາກວດມາສ່ອງຫັ້ນ. ເຄີຍມາກວດສ່ອງຈັກເທື່ອໄດ້ ຕັ້ງແຕ່ອອກ. ຄືນ້ອງບໍ່ເຄີຍມາຈັກເທື່ອ ກວດມາສ່ອງແຕ່ພຸ້ນເນາະ ຢ້ານວ່າຈື່ໄດ້ເນາະ ບ່າວແອນ. ແມ່ນໆ. ເພາະວ່າຕອນນັ້ນແບບເພິ່ນໄລ່ລວມເລີຍເດ້. ເບິດຫຼາຍເຕີບບໍ່ ຕອນມາຕອນແລກໆ? ຫຼາຍແລ້ວ. ຕອນເກີດອຸບັດຕິເຫດຫັ້ນໃດ໋. ຮັລໂຫຼ ອ້າຍ ອ້າຍຢູ່ໂຮງໝໍບໍ່? ໂອ້ ນ້ອງແຕໂທຫາໝໍແລ້ວ. ດຽວນ້ອງກຳລັງຊິຮອດນະ ດຽວຮອດນ້ອງໂທຫາໃໝ່ເດີ. ຈະທຳບີເອັມກໍໄດ້. ໂດຍ. ມີຫຍັງວ່າຢູ່ຫ້ອງ ຫາອ້າຍແດ່ແຫຼະ ໃຫ້ມັນຈັ່ງໄວແດ່ຫັ້ນນະ. ມັນຕ້ອງຮູ້ຈັກເນາະ. ໂດຍ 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 ຂອບໃຈຫຼາຍອ້າຍ. ໄປຜິດໄດ໋ ຢ່າໄປວ່າເພິ່ນເດ້ ຕຳຫຼວດລັດເດ້. ດຽວໂທຫາອ້າຍເພິ່ນແລ້ວ ດຽວເພິ່ນຊິລັດຄິວໃຫ້ ເພິ່ນຊິກວດໃຫ້ກ່ອນ. ໂອ້ ສຸດຍອດອີ່ຫຼີນ້ອງແຕ ນີ້ ສຸດຍອດຫຼາຍນ້ອງແຕນີ້. ເພາະວ່າໂທບອກເພິ່ນຕັ້ງແຕ່ມື້ວານນີ້ວ່າຊິເຂົ້າໄປກວດຄືນ. ແລະໄດ້ຖາມອ້າຍເພິ່ນຢູ່ບໍ່ວ່າ ອັນທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຢາກໃຫ້ ເວລາທີ່ເພິ່ນເອັກຊະເຣ ແລ້ວຢາກໃຫ້ເພິ່ນອະທິບາຍໃຫ້ຟັງຫັ້ນນະ. ດຽວ ໄດ້ບໍ່? ເພິ່ນນຳຫຼັງ. ດຽວອັນລອງຂໍອະນຸຍາດເພິ່ນເດີ. ຢາກຖ່າຍລົງໃຫ້ຜູ້ໃຫຍ່ເບິ່ງເນາະ. ແມ່ນ ໆ ເພື່ອຟັງເດ້. ແມ່ນ ເພາະວ່າເຮົາອະທິບາຍກໍໄດ້ຢູ່ ແຕ່ວ່າມັນກໍບໍ່ຄືໝໍອະທິບາຍເນາະ. ແມ່ນໆ ບາງສິ່ງບາງຢ່າງເຮົາກໍລືມໄປກໍມີໄດ໋ນະ. ເພາະວ່າເຮົາບໍ່ແມ່ນໝໍແລ້ວເນາະ. ແມ່ນ ອັນນີ້ໃຄແນ່ ໃຫ້ເພິ່ນອະທິບາຍເລີຍ. ກໍມີແຕ່ວ່າໃຫ້ທາງອ້າຍລາວປິດໜ້າກໍໄດ້ຫັ້ນນະ ໃສ່ຜ້າປິດປາກ ປິດໜ້າຈັກໜ້ອຍຢູ່. ເອົ້າ ໃສ່ໜ້າກາກ ໃສ່ໜ້າກາກ ໜ້າກາກ ຜ້າແມສຫັ້ນນະ. ແມ່ນ ໃສ່ແມສນັ້ນແຫຼະ ເນາະ. ແມ່ນ ດຽວລອງເບິ່ງ ເຮົາກໍຢາກຖ່າຍໃຫ້ FC ເບິ່ງເນາະ. ແມ່ນ ເອົາມາແລ້ວກໍໄດ້ ຄວາມລາຍລະອຽດມັນແບບໃດຫັ້ນນະ. ແມ່ນ ໃຫ້ລາຍລະອຽດວ່າ ເພິ່ນກຳນົດແຕ່ອີກຈັກເດືອນ ຈັກເດືອນສາມາດເອົາເຫຼັກດາມອອກໄດ້ຫັ້ນນະ. ຄັນເຮົາເລົ່າຊື່ໆ ມັນກໍບໍ່ຄື ມັນບໍ່ຈັບ ໝໍເນາະ ມັນບໍ່ຈັບໃຈຄວາມ ບໍ່ຄືໝໍເລົ່າເລີຍ ມັນຈັບໃຈຄວາມເນັ້ນສຸດໆ 99.9 ເລີຍນະ ໝໍເລົ່ານະ. ແມ່ນໆ ຄັນເຮົາເລົ່າໄດ້ແຕ່ 45% ໜຶ່ງ ຢ່າງໝານເນາະ ຢ່າງໝານ. ໂອ້ຍ ຄັນສົມມຸດວ່າເກີດມີກໍລະນີວ່າ ໂອ້ ມັນດີແລ້ວ ພໍເອົາເຫຼັກອອກແລ້ວນີ້ ກໍຈຳເປັນໄດ້ອັນແຈ້ງ FC ອອກໄປເນາະ. ແມ່ນ ເຮົາຕ້ອງແຈ້ງຜູ້ຫຼັກຜູ້ໃຫຍ່. ບໍ່ແອນ ໄດ້ງົບມາເທົ່າໃດດຽວນີ້ ບໍ່ແອນ? ນຳບໍ່ແອນນະ ມີຢູ່ 4 ລ້ານຕອນນີ້ນະ. ຕຽມໄປເອັກຊະເລເນາະ ຕຽມໄປເອັກຊະເລນີ້ແຫຼະ. ພໍບໍ່ພໍກັນນີ້ແຫຼະ ເອົາຄົນແຖວນີ້ຈຳໄວ້ນີ້ແຫຼະ. ແລ້ວອັນ 4 ລ້ານນະ ທັງອັນຊື້ເຝີໃຫ້ຂ້ອຍກິນບໍ່? ຊື້ເຝີນະ ຂ້ອຍຈົກເງິນຂ້ອຍເອງ. ຊິຊື້ເຝີໃຫ້ຂ້ອຍບໍ່ກາງເວັນນີ້? ຄັນໝູ່ຊື້ກໍຊື້. ອ້າວ ໝູ່ຊື້ກໍຊື້ນະ. ຊິໃຫ້ຂ້ອຍຊື້ເອງບໍ່ດຽວນີ້ເຝີນະ? ບໍ່ ຄັນວ່າເວົ້າຕົງໆເລີຍ ຂ້ອຍກໍໝູ່ຊື້ກໍຊື້ນະ. ບໍ່ແລ້ວ ແລ້ວແຕ່ນ້ຳໃຈໝູ່ແລ້ວ ເວົ້າ ຄືວ່າຊື້ໃຫ້ກິນອີກແລ້ວກໍຊື້ອີກບໍ່? ຮະ? ອາຫານທ່ຽງບໍ່ບາດນີ້? ອາຫານທ່ຽງເດ້. ເອົາ ຊື້ກໍຊື້ແຫຼະ ເຮັດຈັ່ງໃດຊະເນາະ. ອໍ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ຄັນເພິ່ນວ່າງົບມັນຈຳກັດ ເຮົາກໍຊິຊື້ກິນເອງຫັ້ນນະ. ແມ່ນໆ ເພິ່ນກໍບໍ່ໄດ້ບອກວ່າໃຫ້ຊື້ຫັ້ນຊື້ນີ້ຫັ້ນນະ ເພິ່ນມີແຕ່ວ່າງົບມາຫາໝໍ ບໍ່ບອດ. ເຮົາພາມາແລ້ວ ເຮົາກໍຢາກໃຫ້ໝູ່ລ້ຽງ ມັນກໍບໍ່ເປັນເນາະ. ແມ່ນໆ ເຮົາຕ້ອງອັນ ແບບວ່າເຮົາກໍທຳບຸນນຳກັນຫັ້ນນະ. ແມ່ນ ຊ່ອຍເຫຼືອນ້ອງແຕ. ແມ່ນ ພີ່ນ້ອງ ກະລ້ຽງເຝີນີ້ກໍໄດ້ຢູ່ ພີ່ນ້ອງເອີຍ ບໍ່ວ່າຫຍັງ ພີ່ນ້ອງ. ຄືຊິເຂົ້າທາງໜ້າບໍ່? ເພິ່ນໃຫ້ເຂົ້າບໍ່? ເຮົາບໍ່ໄດ້ແມ່ນຄົນໄຂ້ພິເສດເດ້. ໃຜບໍ່ໃຫ້ເຂົ້າ? ຫຶ? ໃຜຊິບໍ່ໃຫ້ເຂົ້າ? ເພິ່ນໃຫ້ເຂົ້າບໍ່? ວ່າ ເຈົ້າຊິມາພາກພີ້ ຄິດວ່າເຈົ້າຊິເຂົ້າໃນນີ້ຊະດອກ. ຄິດໃສ່ໝໍອີກເນາະ. ຜູ້ສາວ ຜູ້ສາວໝໍ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດໂຮງພະຍາບານເປັນທີ່ຮຽບຮ້ອຍ ຫຼືວ່າໂຮງໝໍຫັ້ນແຫຼະ. ສະແດງວ່າບໍ່ໄຂ້ເທົ່າແຕ່ເຮົາອັນນະ. ນີ້ແຫຼະ ຮອດແລ້ວ ນີ້ແຫຼະ ສະແລັບເຂົານີ້ ແຫຼະ ແນວໃດມັນຕັນປະຕູເຂົາອັນນີ້. ໂອ້ ພຸ້ນແຫຼະ ພຸ້ນໆໆ ຫຼັງ ອັນນະນີ້ ນີ້ ທາງໜ້ານີ້ ບໍ່ໆ ນີ້ໆ ເອົາກົ້ນເຂົານີ້ ເອົາໜ້າມານີ້ເນາະ. ໂອເຄ ໄປໃສ່ກໍໄດ້. ນ້ອງຮອດແລ້ວອ້າຍ ນ້ອງຮອດລານຈອດລົດນີ້ ອ້າຍມາລັດເອົາໄດ້ບໍ່? ຮອດແລ້ວພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍ. ບໍ່ ມາກັບທີມງານໃໝ່ຫັ້ນນະ ທີມງານ ຈຶບໆ ອີ່ຫຍັງວະ ຢ້ອນແລ້ວ ທີມງານບ່າວແອນ ທີມງານ ບ່າວບອດ ບ່າວແອນ ບ່າວບອດ. ແມ່ນ. ເຮັດແນວໃດບາດນີ້? ບໍ່ວິດບໍ່? ບໍ່ວິດ ລ້ຽວແຮງບັດຄາຫົວໂຕນີ້. ແດກເຂົ້າໄປອີກ ແດກເຂົ້າໄປ. ໂອ້ຍ ລ້ຽວແຮງບັດຄາຫົວໂຕນີ້. ຢ່າໄປຈອດພຸ້ນລະ. ເອົາ ພີ່ນ້ອງເອີຍ ມັນຍາກກະ ເຮົາກໍໄປຈອດພຸ້ນນະ ງົວຫົວເຂົາຫັ້ນເລີຍ. ອັນນີ້ຫະ ແລ່ນໂຕນັ້ນຫາແຊັກເຂົາເລີຍ. ນັ້ນເດ້ ລາວຊີ້ຢູ່ ໄປຫັ້ນເລີຍ ລາວວ່າ. ດຽວເບິ່ງກ່ອນ ໄປຕຳຫົວ BMW ເຂົາໄປໂທດກັນເນາະ. ສີມັນແພງເດ້ເນາະ. ນັ້ນແຫຼະພີ່ນ້ອງເອີຍ ກຳລັງເອົາລົດເຂົ້າຕອນນີ້ນະ. ນີ້ແຫຼະ ນີ້ໆໆ ໂລ່ງໆ ນີ້ ຂັບເປັນຕາມ່ວນແລ້ວ. ຮະ ເປັນຕາມ່ວນບໍ່ໄດ໋. ເປັນຕາມ່ວນ ລາວບິດພວງມາໄລນີ້ບໍ່? ແມ່ນ. ອໍ ນ້ອງບອຍມ່ວນ. ໂອ້ຍ ຄັກອີ່ຫຼີ. ປຸບປັບປຸບປັບດີ. ອ້າວ ໝ່ອງມັນອັນນັ້ນເນາະ. ແມ່ນ. ໂອ້ຍ ປວດໜັກປວດເບົາອີກແລ້ວພີ່ນ້ອງເອີຍ. ໄປ ບາດນີ້ ໄປ ມອດລົດໄດ້ນີ້. ແລ່ນລົງໄວ້ກ່ອນ. ລົງເຮັດຫຍັງ? ອ້າວ ລົດຕາກແດດມັນຮ້ອນ ອາກາດພູເຂົາມັນແຕກ ບໍ່ໄດ້ແວ່ນ. ລົງໜ້ອຍໜຶ່ງລະຫວາ. ເອີ ກໍສ່ຳນັ້ນລະ. ອ້າວ ຮອດແລ້ວບາດ. ບອດ ໄວ້ ເບິ່ງ ຂ້ອຍເອົາເງິນມາຝາກລົດກ່ອນ. ສະບາຍດີເດີ ເດີ ເພິ່ນຢາກໃຫ້ FC ຮູ້ວ່າມັນເປັນແນວໃດແນວໃດ. ສະບາຍດີອ້າຍ ໂດຍ ແບບວ່າເວລາທີ່ແບບວ່າຂອງນ້ອງເພິ່ນນະ ແບບວ່າຢາກໃຫ້ອ້າຍອະທິບາຍວ່າ ມັນດີຮອດຂັ້ນໃດຂັ້ນໃດຫັ້ນນະ. ຈັກເດືອນແລ້ວເນາະ? 5 ເດືອນ 5 ເດືອນ 5 ເດືອນແລ້ວ ມີແຕ່ວ່າແນວນີ້ເນາະ. ແມ່ນ. ອັນເຮົາຊິພາເຂົາໄປກວດກ່ອນ ກໍຄືສ່ອງໄຟຫັ້ນແຫຼະ ເບິ່ງຕາມຕົວຈິງວ່າມັນເປັນແນວໃດແນວໃດເນາະ. ໂດຍ. ວ່າມັນພໍເອົາເຫຼັກອອກໄດ້ບໍ່ ຫຼືວ່າຍັງເນາະ. ກວດ ກວດແລ້ວອ້າຍຈັ່ງຊິອອກມາອະທິບາຍອີກທີເນາະ. ແມ່ນ ແລ້ວຊິມີທ່ານໝໍສະເພາະກະດູກດອກ. ໄປ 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 ໄປເລີຍ. ໄປ ໄປ. ເຫັນປິ່ນລົດ ຄືວ່າເປັນຕາມ່ວນຜູ້ໜຶ່ງ. ຈັກພັນເກາະ? 10. ໂອເຄ ຂອບໃຈ ຂອບໃຈ. ໜ້າແຂ້ງຫັ້ນນະ. ທ່ານແພດທ່ານໝໍເພິ່ນນີ້ເອົາໃຈໃສ່ອີ່ຫຼີເນາະ ມາຮອດແລ້ວມາລັດໂລດເນາະ. ຖືວ່ານັບຖືກັບນ້ຳໃຈຂອງເພິ່ນເນາະ. ແຕ່ບໍ່ຊື້ນ້ຳຊື້ໃນມາຝາກໃຫ້ເພິ່ນ. ນ້ຳຊື້ໃນມາຝາກໃຫ້ເພິ່ນ. ເວລາເຂົາຖ່າຍ ເຂົາຖ່າຍເປັນໄລຍະໄລຍະເດ້. ໂດຍ. ເພາະບາງບ່ອນເພິ່ນກໍບໍ່ໄດ້ໃຫ້ຖ່າຍ. ໂດຍ ໂດຍ ໂດຍ. ເຮົານະບໍ່ແມ່ນທ່ານໝໍດອກ ແຕ່ວ່າເຮັດວຽກຢູ່ໃນນີ້ເນາະ. ແຕ່ວ່າຮູ້ຈັກເບິດ. ໂດຍ ໂດຍ. ຄືເຮົາມານີ້ມັນເປັນໂມງເລີກການແລ້ວ. ກໍມີແຕ່ຊິໃຫ້ມັນໄວຫັ້ນແຫຼະ. ຖ້າວ່າຊຸເຈົ້າຊິໄດ້ເມືອ ກໍໃຫ້ຊຸເຈົ້າເມືອ, ຖ້າວ່າຊິໄດ້ນອນໂຮງໝໍກໍໃຫ້ເພິ່ນປະກອບເຂົ້າເລີຍ. ກໍຄືມື້ນີ້ເຮົາກໍມີແຕ່ວ່າມາກວດຄືນຫັ້ນນະອ້າຍ. ມາກວດຄືນຊື່ໆເນາະ. ແມ່ນ ເພາະວ່າເຮົາຍັງບໍ່ໄດ້ມີເງິນເຖິງຂັ້ນວ່າຊິເອົາເຫຼັກດາມໃນຂາອອກຫັ້ນນະ. ແມ່ນວ່າຄັນກາມັນອອກໄດ້ ຈັ່ງໃຫ້ອ້າຍແຈ້ງມາ. ແມ່ນ ເຮົາກໍຊິໄປຫາງົບມາຫັ້ນນະ. ເຮົາກໍຊິມາ ກໍມີແຕ່ວ່າອ້າຍນັດວ່າ ສາມາດເອົາອອກໄດ້ແຫຼະ ມື້ໃດທີ່ເຮົາພ້ອມເຮົາກໍມາຫັ້ນນະ ປະມານນີ້ຫັ້ນນະ. ອັນນີ້ເນາະ ຄືທ່ານໝໍແທ້ເພິ່ນກໍຈະບໍ່ມາອອກກ້ອງດອກວ່າ. ແມ່ນ ແມ່ນ ແມ່ນ. ແມ່ນ. ຜ່າແລ້ວຕ້ອງໄດ້ໃຊ້ເງິນເທົ່ານັ້ນເທົ່ານີ້ ມີແຕ່ວ່າເຮົາແຈ້ງ FC ເຮົາ ເຮົາກໍຫາວິທີເວົ້າຂອງເຮົາຫັ້ນແຫຼະ. ແມ່ນ ໂດຍ ມີແຕ່ວ່າ ໂດຍ ແຈ້ງວ່າ ສາມາດຜ່າຕັດໄດ້ຫັ້ນນະ ແລ້ວຊິກໍໂອເຄຫັ້ນນະ. ມີແຕ່ບອກເພິ່ນວ່າປະມານເທົ່ານັ້ນເທົ່ານີ້. ໂດຍ ແມ່ນອ້າຍ ແມ່ນ. FC ຫັ້ນນະ. ແມ່ນ ແມ່ນ ແມ່ນ. ເອົາ ກະຊັ້ນກະໄປນະພີ່ນ້ອງເອີຍ. ຄົນກໍຫຼາຍແທ້ ໄປຍ່າງນ້ອງບອຍ ຍ່າງນຳຜູ້ໃກ້ເມຍ ນີ້ກໍໄດ້ ພັນລະຍາແລ້ວ. ແມ່ນ ແມ່ນ ແມ່ນ. ໂອ້ຍ ມື້ນີ້ໄດ້ຖ່າຍຄລິບກັບບ່າວນິວນີ້. ຮະ? ກຳລັງຖ່າຍຄລິບກັບບ່າວນິວຢູ່ເດ້. ໂອ້ ຕອນນັ້ນຂ້ອຍມາອັນໂຮງໝໍນີ້ຈົນຊິນ ຂ້ອຍນະ ທ່ຽວມາດູດູ ເພາະວ່າຂ້ອຍ ຕອນນັ້ນຂ້ອຍເອົາທ່ານໝໍລົງມາ ແລ້ວກໍເອົາພີ່ນ້ອງ ເອົານ້ອງຕຸກມາຊ່ວງໜຶ່ງຫັ້ນນະ. ນັ່ງ ແຕ່ນັ່ງ ນັ່ງ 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 ລໍກ່ອນຈັກເລັກຈັກໜ້ອຍ. ເປັນໃດ ຕື່ນເຕັ້ນບໍ່ດຽວນີ້? ຮະ? ຫຼືວ່າ ອັນນັ້ນ ອັນຕົວອັນເຄສຜ່າຕັດຂາຕອນນັ້ນ ເພິ່ນມາໂຮງໝໍ ແລ້ວເພິ່ນມາກວດຄືນ ໃຫ້ຢູ່ໂຮງໝໍຢູ່ ຕ້ອງສ່ອງໄຟໄດ້ຖ່າຍເພິ່ນ. ໂດຍ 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 ບໍ່ ອັນໂຕນີ້ນະ ເຮົາຊິລອກແຜນໄວ້ເດີ ເຮັດລອກແຜນແລ້ວ ແລ້ວເອົາພີມໄປໃຫ້ອ້າຍເລີຍ. ໂດຍ ໂດຍ ໂດຍ. ຄຸຍ. ໃຫ້ແມ່ເລີຍ ໂທບອກເພິ່ນໄປ. ມີແຕ່ວ່າມາລໍລຸ້ນວ່າດີຂຶ້ນສ່ຳໃດ. ສັ່ນບໍ່? ສັ່ນເລີຍ. ເອົ້າ ຄືວ່າແນວນັ້ນບາດນີ້. ມືສັ່ນ ມືສັ່ນ. ດີສ່ຳໃດສ່ຳໃດເຮົາກະຊິໄດ້ຮູ້ຫັ້ນນະ. ເຖິງຂັ້ນສັ່ນ ນ້ອງແຕມາຮອດແລ້ວ ຕື່ນເຕັ້ນແຮງບໍ່? ຕື່ນເຕັ້ນ. ຈັກມັນເປັນຈັ່ງໃດນີ້ ກູຮູ້ກູວ່າ. ເອົາ ຜູ້ນັ້ນພ້ອມໄດ້ເຂົ້າໄປກວດນະ. ແມ່ນ ຜູ້ນີ້ກໍກວດຄືກັນ. ເຈັບນີ້ເດ້. ເຈັບອັນນີ້ບໍ່? ກວດເນາະ. ບໍ່ ນີ້ບໍ່ແມ່ນເຈັບ ສາດດິນຊື່ຕິ. ເພິ່ນໄປກວດ. ຈະເປັນຫຍັງນະ? ທາງ ກຳອັກເສບ. ບໍ່ລົງກໍໄດ້ ບໍ່ລົງກໍໄດ້ ຂ້ອຍຕ້ອງກວດຂໍ້ ກວດຄໍ ອັນນັ້ນເຂົາ. ເອີ ນັ້ນເດ້ ໃສ່ເຫຼັກ ແມ່ນ ກໍໄດ້ຄືກັນ. ໄປ ໄປໂລດ ດຽວຈະໄປສັ່ງໃຫ້. ໄປ ໃຄແນ່ແຕ່ມີອ້າຍເພິ່ນຜູ້ໃຈດີ ເພິ່ນຜູ້ຮູ້ຈັກເນາະ ງ່າຍ. ມີຄົນແນະນຳງ່າຍແຫຼະ. ຄັນມາແລ້ວ ໂອ້ຍ ເພື່ອແລ່ນເອງມັນບໍ່ງ່າຍເນາະ. ເພື່ອນັ່ງລໍຄິວນີ້ເນາະ. ເປັນຄົນພິເສດອະໄລສັກຢ່າງເນາະ. ຕອນນັ້ນຂ້ອຍພາແມ່ຕູ້ຕ່ວມ ງູເຫົ່າເປົ່າຕາມາເຂົ້າຫ້ອງນີ້. ຢູ່ອັນລານຫັ້ນແຫຼະ ລານເພິ່ນຂ້ອຍພາມາ ມັນຊິໃກ້ເນາະ. ແທ້ຍັງບໍ່ເນາະ ກ່ອນເນາະ. ບໍ່ຟ້າວປິດແລ້ວ ດຽວມາລໍ. ນັ່ງແຕ່ນັ່ງລໍ ນັ່ງລໍ. ມີແຕ່ອັນຜ່ານແພກໄວລຸ້ນແທ້ນີ້ເນາະ. ແມ່ນ ໆ ຍັງບໍ່ເຖົ້າຫາບ່າວແອນຈັກຄົນເນາະ. ບ່າວແອນເຖົ້າກວ່າຫຼາຍເທົ່າ. ຮະ? ບ່າວແອນເຖົ້າກວ່າຫຼາຍເທົ່າ. ແມ່ນບໍ່ນ້ອງແຕ? ບ່າວແອນເຖົ້າກວ່າ ບ່າວບອດຍັງໜຸ່ມກວ່າຢູ່. ພາກັນນັ່ງລໍ. ນີ້ໆ ຢູ່ຂາຂ້າງຊ້າຍ ຢູ່ກົກຂານີ້ ຢູ່ຂາຂ້າງຊ້າຍ ຊື່ແນວໃດຫະ? ນ້ອງແຕ. ຊື່ແຕ ຈັກປີແລ້ວ? ບັດຂຽວເຈົ້າເດ້ ບັດຂຽວເດ້ ເອົາໄປໃຫ້ເພິ່ນໂລດ. ບັດຂຽວໄປໃຫ້ເພິ່ນ. ເອົາໄປຍື່ນໃຫ້ຜູ້ກິນນີ້ ເອົາໄປຍື່ນ ໄລ່ໄປໄດ້ໄໝ? ໄລ່ໄປໂລດ. ໄປ ໄປຍື່ນໃຫ້ເພິ່ນໄປ. ຝຶກຄວາມຄຸ້ນເຄີຍແດ່ເນາະ. ຫັ້ນນະ ໄປຍື່ນໃຫ້ຫັ້ນນະ ໄປ. ລອງເບິ່ງ ຝຶກຄວາມຄຸ້ນເຄີຍ ເຮັດຫຍັງມັນກະ ມັນຈັ່ງລື່ນເນາະ. ເຮັດຫຍັງບໍ່ເຮັດເອງຈັກເທື່ອມັນບໍ່ລື່ນເດ້ເນາະ. ໄປແຕ່ ເອົາໄປຍື່ນໄປ. ເພິ່ນບໍ່ໄດ້ຖ້າເຮົາໃດ ເພິ່ນບໍ່ໄດ້ມີເວລາຖ້າເຮົາ. ເອົາໄປຍື່ນເຈົ້າໄປ. ບໍ່ນະ ໃຫ້ນ້ອງບອຍລອງເບິ່ງ ແບບວ່າຝຶກຄວາມກ້ານະ. ນີ້ນະ ນີ້ນະ. ໂອ້ຍ ຍັງບໍ່ໄດ້ກ້າເນາະ ຂອງເຮົານະ. ເຮົາວ່າບ່າວແອນ ຮະ ໃຫ້ບ່າວບອຍໄປເອົາເດີບັດນີ້ເດີ. ນີ້ລະໂຮງໝໍໃຫຍ່ທີ່ສຸດໃນແຂວງສະຫວັນນະເຂດເຮົາ. ແມ່ນຢູ່ນີ້ ເອີ້ນວ່າໂຮງໝໍແຂວງ ນັ້ນເດ້ ໂຮງໝໍແຂວງສະຫວັນນະເຂດ. ໂອ້ ປ້າຍກໍໄດ້ ໂອ້ ໂຮງໝໍແຂວງສະຫວັນນະເຂດ. ເອົາ ນ້ອງແຕ ເອົາ ບາດນີ້ບ່າວແອນເລີຍ ມີແຕ່ວ່າລໍຟັງຜົນກວດໄດ້ບາດນີ້. ຂ້ອຍຊິແຈ້ງ FC ໄປອີກເທື່ອໜຶ່ງ ເພາະວ່າເຮົາຊິຖ່າຍໄປມົ້ວຕົວໂດຍທີ່ບໍ່ມີຂັ້ນມີຕອນ ມັນກໍບໍ່ເປັນເນາະ. ແມ່ນໆ ອັນນີ້ຫາກໍຮອດຂັ້ນຕອນພາມາ ມາຮອດແລ້ວ ມາຮອດຊື່ເນາະ. ສຸກເສີນ ມໍລະສຸມພາຍນອກ. ເດັກນ້ອຍອອກລູກພະຍາດລັງສີ ໂອ້ຍ ໄປຈ່າຍເງິນບໍ່? ໄປ ບໍ່ເງິນ ເຮົາຊິນັ່ງຖ້າຢູ່ນອກບາດ. ໃຫ້ບ່າວແອນໄປເຄຍ ນ້ອງແຕມານັ່ງຖ້າ. ວ່າພັດລົມກໍມີຢູ່. ບ່າວແອນໄປຈ່າຍເງິນ ພາລາວມາ. ນີ້ແຫຼະພີ່ນ້ອງເອີຍ ຫ້າມເຂົ້າເພິ່ນວ່າ ໃຫ້ເຂົ້າແມ່ນໂດຍ. ເອົ້າ ບາດນີ້ໂອເຄ ມີແຕ່ວ່າຢູ່ລະຫວ່າງການຕຽມເຂົ້າຫ້ອງສ່ອງໄຟພີ່ນ້ອງເອີຍ. ມີແຕ່ວ່າເຮົາລໍຜົນທີ່ຕວດອອກມາແລ້ວເພິ່ນລາຍງານ ແລ້ວເຮົາກະຊິແຈ້ງ FC ອີກເທື່ອໜຶ່ງວ່າຊິເປັນແນວໃດພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວບັດກະຊິບໍ່ໄດ້ຂໍຖ່າຍຍືດຍາວ ເພາະວ່າມັນເປັນເຂດຫວງຫ້າມຖ່າຍຢູ່ແລ້ວພີ່ນ້ອງເອີຍ. ແຕ່ວ່າເຮົາກະຖ່າຍ ເພາະວ່າຊ່ວງທີ່ເພິ່ນບໍ່ທຳງານພີ່ນ້ອງ ເພິ່ນນັ່ງຢູ່. ເອົາ ໂອເຄ ຄລິບນີ້ກະເນາະ ຜິດພາດປະການໃດກະຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຄອມເມັນກັນເຂົ້າມາຕິຊົມໄດ້ເດີພີ່ນ້ອງເດີເນາະ. ທາງເຮົາກະຊິປັບປຸງ ແລ້ວກະອ່ານທຸກໆຄອມເມັນນັ້ນແຫຼະພີ່ນ້ອງເອີຍເນາະ. ບ່າວບັດກະໄດ້ ເຮົາກະພານ້ອງແຕມານີ້ກະ ນີ້ກໍແບບວ່າດີໃຈທີ່ໄດ້ຊ່ອຍເຫຼືອກັນພີ່ນ້ອງເອີຍເນາະ. ເນາະ ບາດນີ້ໂອເຄພີ່ນ້ອງ.